ສະບາຍດີ ມື້ນີ້ກະຊິມາກິນສົ້ມເດີພໍ່ແມ່ພີ່ນ້ອງ. ນີ້ກະແຈ່ວປາແດກ. ແຊບ ພໍ່ແມ່ພີ່ນ້ອງ. ເລີ່ມ ນີ້ ໃບຜັກຂະແຍງ ເຮົາຊິມາກິນສົ້ມ ໃບຜັກຂະແຍງ. ແຊບ. ຫອມ ໃສ່ແບບໃບຜັກຂະແຍງ ພໍ່ແມ່ພີ່ນ້ອງ ຫອມ. ແຊບ. ນີ້ກະ ເຮົາກະມາລ້ຽງງົວນະ ນີ້ກະຢູ່ຖຽງນາເຮົາເອງ. ກະເລີຍມາກິນສົ້ມມື້ນີ້ ຖືສົ້ມມາກິນ. ມະຂາມ. ແຊບ. ນີ້ກະຄືຕົ້ນຜັກຂະແຍງ ພໍ່ແມ່ພີ່ນ້ອງ ຕົ້ນຜັກຂະແຍງ. ເບິ່ງວ່າສູງເທົ່າໃດ ຕົ້ນຜັກຂະແຍງ ເກັບເອົາໃນນານີ້ແຫຼະ. ນີ້ໃບຜັກຂະແຍງ ໃບໃຫຍ່ ໃບຜັກຂະແຍງ ສ່ຳກັບນິ້ວມືເດ້ ໃບຜັກຂະແຍງ. ແຊບ ກິນສົ້ມແລ້ວມີແຮງ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກະມາກິນສົ້ມເດີພໍ່ແມ່ພີ່ນ້ອງ. ນີ້ກະຄືຜັກຂະແຍງນີ້ ຜັກຂະແຍງ ມະຂາມນີ້ພໍໄດ້ກິນແລ້ວ ມະຂາມ. ນີ້ກະຄືແຈ່ວປາແດກເດີນະພໍ່ແມ່ພີ່ນ້ອງ ແຈ່ວປາແດກ. ແຊບເດີພໍ່ແມ່ພີ່ນ້ອງ. ໃສ່ຜັກຂະແຍງ ບາງຄົນເຂົາມັກໃສ່ຜັກຂະແຍງເດ້ພໍ່ແມ່ພີ່ນ້ອງ. ໃສ່ຜັກຂະແຍງນີ້ແຮງແຊບ ກິນກັບຜັກຂະແຍງນີ້. ຜັກຂະແຍງແຮງແຊບເລີຍພໍ່ແມ່ພີ່ນ້ອງ. ແຈ່ວນີ້ກະບໍ່ເຜັດປານໃດ ພໍດີແຊບ. ຜັກຂະແຍງກະ ໃຫຍ່ແລ້ວ ສູງ. ແຈ່ວປາແດກ ພໍ່ແມ່ພີ່ນ້ອງ ມະຂາມ. ນີ້ກໍມາກິນຢູ່ຖຽງນານະ ນີ້ກໍຄືໄຮ່ນາ ອັນນີ້ເຂົ້າຂຽວ. ແຊບ.